ສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເດີ ຍິນດີຕ້ອນຮັບເຂົ້າສູ່ຊ່ອງນ້ອງແນນສາວລາວ. ມື້ນີ້ແນນຈະມາຂຸດໜານຜັກໃຫ້ອີ່ແມ່ເນາະ. ອີ່ແມ່ບອກວ່າເພິ່ນຢາກປູກຜັກຫອມ ຫຼືວ່າຜັກຊີເນາະ. ແນນກໍເລີຍຊິມາຂຸດໜານ. ຕອນນີ້ອີ່ແມ່ເພິ່ນເຮັດຮົ້ວອ້ອມເບິດແລ້ວເນາະ. ອີ່ແມ່ເອົາຜ້າດຳມາອ້ອມເລີຍ. ຜ້າດຳຮື້ມາຈາກສວນບ່ອນພຸ້ນເນາະ. ສວນເຮົາກະຊິມີ ອັນນີ້ທາງຫຼັງກະຊິມີໝາກພິກເນາະ, ໝາກພິກປູກແຕ່ຍາມກ່ຽວເຂົ້າພຸ້ນລະທຸກຄົນ. ແລ້ວກະຕອນນັ້ນເຮົາກະຂຸດໃຫ້ອີ່ແມ່ປູກອັນຜັກກາດເນາະນີ້. ຕອນນີ້ກະໃຫຍ່ເຕີບແລ້ວ ໃກ້ຊິໄດ້ກິນແລ້ວ. ອັນນີ້ຈະເປັນບ່ອນກອງເຟືອງເກົ່າເຮົາເນາະ, ອີ່ແມ່ຈູດ ກະເລີຍຊິມາເຮັດໜານຜັກ. ມັນກະງາມໆເລີຍທຸກຄົນເນາະ. ເບິ່ງ ຊິໃຫ້ເບິ່ງຂີ້ດິນເນາະນີ້ ມັນຊິເປັນດິນດຳໆນີ້ເນາະ. ກະເລີຍວ່າມັນຕ້ອງງາມບ່ອນນີ້ ກະເລີຍຊິມາປູກບ່ອນນີ້. ນີ້ ປູກໄວ້ເພື່ອບໍ່ໄດ້ຊື້ເນາະທຸກຄົນ. ມີຢູ່ໃນສວນເຮົາລະກະສະບາຍ ຢາກກິນຍາມໃດກະມາເກັບເອົາ ລະກະເຮົາກະຫຼຸດຜ່ອນຄ່າໃຊ້ຈ່າຍລົງໄປໄດ້ຫຼາຍເນາະ. ລະກະເຫຼືອກິນກະສາມາດເອົາເມືອຂາຍໄດ້ເລີຍ. ໄປທຸກຄົນ ບາດນີ້ແນນຈະຂຸດກ່ອນເນາະ. ຂຸດໄດ້ເຄິ່ງໜຶ່ງລະ. ໃສ່ສຽມຊື່ຂຸດເນາະ. ສຽມຈົກຂ້ອຍບໍ່ຮູ້ໃຜລັກໄປທຸກຄົນເອີຍ. ມື້ກ່ອນຍັງໃຊ້ຂຸດໜານຜັກໂຕນັ້ນຢູ່ເນາະ. ບັດມາບັດນີ້ແລ້ວສຽມຈົກເສຍ ຈັກໃຜລັກ. ພ້າກະເສຍດວງໜຶ່ງ ສຽມຊື່ອັນນີ້ກະເສຍດວງໜຶ່ງເນາະ. ຈັກເຂົາມາລັກຕອນໃດ. ບ່ອນນີ້ມັນກະຊິມີແບບເປັນດິນແຮ່ເນາະ, ດິນແຮ່ນ້ຳທາງລຸ່ມນະ. ດິນກະງາມໆ ແບບບໍ່ຕ້ອງໃສ່ຝຸ່ນເລີຍໄດ໋ນີ້ຮະ. ມັນເປັນຈູດເຟືອງເດ້ ມັນຈູດເຟືອງແລ້ວມັນເນົ່າໃສ່ນີ້ເລີຍ. ແນນກະຊິຂຸດໜານໜຶ່ງເນາະ, ປູກໜານໜຶ່ງກ່ອນ, ທີ່ເຫຼືອກະເອົາໄວ້ປູກຜັກໂຕໃໝ່ເນາະ. ແມ່ເພິ່ນແຊ່ຜັກອັນຫອມຮຽບຮ້ອຍແລ້ວ. ເຮົາກະຊິບໍ່ເຮັດຄູສູງປານໃດເນາະທຸກຄົນ, ຂຸດໄປແບບນີ້ເລີຍ. ກະມີຜັກອີ່ຕູ່ພ້ອມໄດ໋ນີ້ນະ. ນີ້ ຜັກອີ່ຕູ່ກະເຕັມໂພນໜຶ່ງເນາະ ເຫັດ, ແຕ່ວ່າເຫັດບໍ່ອອກ ໃຫ້ແກງໃສ່ເລີຍ. ບໍ່ມີສຽມຈົກກະຊິລຳບາກແດ່ນານແລ້ວເຕີບໄດ໋ນີ້ເນາະ. ຂຸດຕອນແລງໆເນາະທຸກຄົນ ມັນຈະບໍ່ຮ້ອນແດດ. ຕອນນີ້ກະຕາເວັນກະເລີ່ມຊິຕົກດິນແລ້ວ. ມື້ນີ້ມາກະບໍ່ໄດ້ເມືອນອນນາເລີຍ, ບໍ່ໄດ້ນອນນາແຕ່ດົນແລ້ວເນາະ. ກັບທາງມັນກະຍາກແດ່ທຸກຄົນເອີຍ, ເມືອມາກະຍາກ. ມາມື້ເຊົ້ານີ້ກະວ່າທາງແບບຝົນຕົກແລ້ວມັນ ທາງຂາດ, ບາງບ່ອນກະເປັນໜອງເປັນຂີ້ຕົມ. ໝໍຊິບໍ່ມີທາງທ່ຽວມານາແລ້ວເນາະ, ແບບວ່າຝົນຕົກແຮງແລ້ວນ້ຳມັນຊິເຊາະໄປເບິດຫັ້ນນະ. ທາງມັນຂາດແຮງ, ລົດໄຖໄປກະບໍ່ໄດ້. ຈັກໜ້ອຍກະຊິໄດ້ຍ່າງແລ້ວເນາະບາດນີ້. ຂ້າງລຸ່ມມັນຊິມີດິນແຮ່ ຫີນແຮ່ ກ້ອນເປັນກ້ອນເນາະ ແຂງ. ເຮົາກໍຂຸດເອົາແຕ່ທາງເທິງມັນ. ເຫັນບໍ່ທຸກຄົນນີ້ ດິນເດີ້ ຄັນມັນດຳຄັກ ກໍຄືເຮົາໃສ່ຝຸ່ນນີ້ແຫຼະເນາະ. ຝຸ່ນກໍບໍ່ຍາກເນາະທຸກຄົນ ຄອກງົວກໍຢູ່ໃກ້ໆນີ້. ບ່ອນນີ້ຈະເປັນສວນປ່ອຍງົວເລີຍເນາະ ອີ່ພໍ່ເຮັດອັນໜາມໝາກຈັບອ້ອມ ແລ້ວກໍເຮັດປ່ອຍງົວໄດ້ຕາມສະບາຍ. ເຮັດໜານດຽວແບບໃຫຍ່ໆເລີຍເນາະ. ນີ້ທຸກຄົນ ໜານຜັກແນນກໍຊິປະມານນີ້ເນາະ. ປະມານນີ້ ໜານດຽວເນາະ ກວ້າງເຕີບເລີຍນີ້. ເບິ່ງດິນ ດິນກະດຳຂະໜາດເລີຍ. ມື້ອື່ນແນນຈັ່ງຊິມາຫວ່ານເນາະ. ເຈີກັນມື້ອື່ນເດີທຸກຄົນເດີ. ບັດນີ້ເຮົາກະຊິມາຫວ່ານຜັກຫອມຂອງເຮົາເນາະ. ຕອນເຊົ້ານີ້ຕາເວັນລະທັນລະຂຶ້ນ. ນີ້ຜັກຫອມ ນີ້ອີ່ແມ່ແຊ່ໄວ້ແລ້ວ. ຫວ່ານໄປນີ້ ໂທຢູ່ວ່າໜາ. ສຽງນົກຮ້ອງກັບ ອອກເວີນ ຜັກຫອມພັນເລີຍນີ້ນະ ຜັກຫອມພັນໃຫຍ່ເນາະແມ່. ມັນເລີຍກໍໄດ້ໃຊ້ງານນີ້ ໄດ້ກິນຫຼາຍເລີຍ. ມັນຖີ່ໂພດ ມັນກະອົກໜ້ອຍ. ຫຼັງຈາກທີ່ເຮົາຫວ່ານແລ້ວ ເຮົາກະຊິເອົາອັນຝຸ່ນເຟືອງນີ້ມາປົກທາງເທິງມັນເນາະ ເພື່ອໃຫ້ມັນອອກໄວ. ຂີ້ເຟືອງເດ້ນີ້ນະ. ນີ້ ເຮົາກະປົກໄປແບບນີ້ເລີຍເນາະ. ໜານຜັກເຮົາກໍຊິໄດ້ປະມານນີ້ເນາະ. ບັດນີ້ກໍຊິໄປຕັກນ້ຳມາຫົດມັນໃຫ້ມັນຊຸ່ມໆ ໃຫ້ມັນອອກໄວໆ. ມາຫົດເດີທຸກຄົນເດີ ບັດນີ້ເດີ ຫົດໃຫ້ມັນຊຸ່ມ. ປູກແລ້ວກໍຕ້ອງຫົດເນາະ. ຖືວ່າສຳເລັດເສັດສິ້ນພາລະກິດເນາະ ການຫວ່ານຜັກຂອງເຮົາ. ນີ້ໜານບັກໃຫຍ່ເນາະ ຜັກຫອມ. ໂອເຄເນາະທຸກຄົນ ສຳລັບຄລິບນີ້ກະແນນກະຊິຂໍຈົບໄວ້ພຽງສ່ຳນີ້ເດີ. ຈັ່ງໃດກໍຝາກທຸກຄົນກົດໄລ ກົດຕິດຕາມເນາະ ເພື່ອເປັນກຳລັງໃຈໃຫ້ແນນໃນການເຮັດຄລິບຕໍ່ໄປເດີ. ແລ້ວກະຂໍຂອບໃຈທຸກຄົນທີ່ບໍ່ກົດຂ້າມໂຄສະນາເດີ ເພື່ອເປັນການສະໜັບສະໜູນຊ່ອງນ້ອງແນນສາວລາວເດີຈ້າ. ບາຍບາຍ ສະບາຍດີ ພົບກັນຄລິບໜ້າຈ້າ. ວັນນີ້ແມ່ຊິຫວ່ານຜັກກາດ ຄະນ້າຈະບໍ່ນີ້? ເອີ ອັນນະ ເອົາອອກເສີຍເນາະ ຜັກຄະນ້າ. ອັນນີ້ຜັກກາດຊອມ. ນີ້ ໄດ້ສອງໜານຜັກກາດຊອມ. ໂອ້ຍ ຄັນແມ່ນເຮັດອັນນີ້ໄດ້ຮອດສາມສີ່ໜານພຸ້ນແຫຼະ ມັນຫ່າງກັນຄັກ.